ນ້ອງຊື່ທ້າວບຸນນາມ ທ້າວຊົງເຢີ ນ້ອງຊື່ທ້າວບຸນມີເຮີ ນ້ອງຊື່ວ່າທ້າວອິບ ຈະມາອະທິບາຍກ່ຽວກັບການແທກອຸນຫະພູມດ້ວຍບາຫຼອດ, ເຊິ່ງວ່າຄົນເຮົານັ້ນບໍ່ສາມາດດຳລົງຊີວິດຢູ່ໄດ້ ຖ້າຫາກວ່າອຸນຫະພູມຂອງພວກເຮົາຫາກຕ່ຳກວ່າ 34 ອົງສາລົງມາ ແລະ ຖ້າຫາກວ່າອຸນຫະພູມຫາກຫຼາຍກວ່າ 37 ອົງສາຂຶ້ນໄປ ແມ່ນມີອາການຜິດປົກກະຕິແລ້ວ, ອາດຈະເປັນໄຂ້ ຫຼືວ່າອື່ນໆກໍໄດ້. ແຕ່ກ່ອນຈະແທກອຸນຫະພູມຂອງຄົນຜູ້ໃດຜູ້ໜຶ່ງ ຕ້ອງຖາມເຂົາເຈົ້າກ່ອນວ່າ ເຂົາເຈົ້າໄດ້ດື່ມ ຫຼື ຮັບປະທານອາຫານທີ່ວ່າຮ້ອນໆ ຫຼືວ່າເຢັນໆ ມາໃໝ່ໆບໍ່? ຖ້າຫາກວ່າເຂົາເຈົ້າຕອບວ່າບໍ່, ເຮົາກໍສາມາດແທກອຸນຫະພູມໄດ້ເລີຍ. ແຕ່ຖ້າຫາກວ່າເຂົາເຈົ້າວ່າຫາກໍດື່ມ ຫຼື ຮັບປະທານອາຫານທີ່ວ່າຮ້ອນໆ ເຢັນໆ ມາໃໝ່ໆນີ້, ເຮົາກໍຈະໃຫ້ເຂົາເຈົ້າລໍຖ້າປະມານ 15 ນາທີ ເພື່ອໃຫ້ແທກໄດ້ອຸນຫະພູມທີ່ຄົງທີ່. ວິທີການແທກອຸນຫະພູມດ້ວຍບາຫຼອດຈະມີສາມວິທີທີ່ແຕກຕ່າງກັນ ເຊັ່ນ ວິທີທີໜຶ່ງ ທາງປາກ, ສອງ ທາງຂີ້ແຮ່, ສາມ ທາງຮູທະວານ. ວິທີເອົາບາຫຼອດທາງປາກ ແມ່ນຄ້າຍຄືກັນກັບເຮົາຈັບປາກກາຂຽນ, ຈັບບາຫຼອດ, ໃຊ້ນິ້ວໂປ້, ນິ້ວຊີ້, ນິ້ວກາງ. ວິທີນີ້ຈະໃຊ້ໃຫ້ແກ່ຜູ້ໃຫຍ່ ແລະ ເດັກນ້ອຍຜູ້ທີ່ວ່າມີອາຍຸສູງກວ່າ 6 ປີຂຶ້ນໄປ ແລະ ຈະໃຊ້ເວລາປະມານ 3 ຫາ 5 ນາທີ. ດັ່ງຕົວຢ່າງຕໍ່ໄປນີ້. ການວັດແທກບາຫຼອດທາງປາກ ແມ່ນຈະໃຊ້ຈັບ ຄືການຈັບປາກກາຂຽນ ໃສ່ນິ້ວໂປ້, ນິ້ວຊີ້, ນິ້ວກາງ ແລ້ວກໍແຍ່ໃສ່ປາກ ແຍ່ໃສ່ປາກປະມານ 3 ຫາ 5 ນາທີ ແລ້ວຈຶ່ງເອົາອອກມາເບິ່ງ. ຂໍ້ຫ້າມການເອົາບາຫຼອດເຂົ້າປາກມີ ໜຶ່ງ ພວກທີ່ເສຍຈິດ, ສອງ ເດັກທີ່ມີອາຍຸຕ່ຳກວ່າ 6 ປີ, ສາມ ປາກເປັນບາດ, ສີ່ ຜູ້ມັກເປັນໄອ ແລະ ເປັນຫືດຕະຫຼອດ, ຫ້າ ຄົນໝົດສະຕິ, ຫົກ ຄົນເຈັບທີ່ຫາຍໃຈທາງປາກ. ສອງ ວິທີເອົາບາຫຼອດເຂົ້າທາງຂີ້ແຮ່ ຈະໃຊ້ເວລາປະມານ 5 ຫາ 10 ນາທີ. ເອົາທັງສົ້ນນ້ອຍແຫຼມ ແຍ່ເຂົ້າກາງຂີ້ແຮ່ແລ້ວບອກໃຫ້ງັບ ຫຼື ໜີບຂີ້ແຮ່ໄວ້ໃຫ້ແໜ້ນປະມານ 5 ຫາ 10 ນາທີ ແລ້ວຈຶ່ງເອົາອອກມາເບິ່ງ. ດັ່ງວິດີໂອຕົວຢ່າງຕໍ່ໄປນີ້. ການວັດແທກບາຫຼອດເນາະ ທາງຂີ້ແຮ່ແມ່ນຈະເອົາປາຍນ້ອຍແຫຼມນີ້ແຍ່ໃສ່ເຄິ່ງກາງຂີ້ແຮ່. ແມ່ນຈະເອົາປາຍນ້ອຍແຫຼມນີ້ແຍ່ໃສ່ທາງເຄິ່ງກາງຂີ້ແຮ່ ແລ້ວກໍງັບ ງັບໄວ້ແໜ້ນໆ ປະມານ 5 ຫາ 10 ນາທີ ແລ້ວຈຶ່ງເອົາອອກມາເບິ່ງ. ແຕ່ກ່ອນຈະເອົາບາຫຼອດແທກທາງຂີ້ແຮ່ນັ້ນ ຕ້ອງກວດເບິ່ງ ຫຼື ຖາມຜູ້ກ່ຽວວ່າມີບາດແຜບໍ່ ຫຼື ເຈັບບໍ່. ຖ້າຫາກວ່າມີກໍຈະແທກດ້ວຍວິທີໃໝ່, ແຕ່ຖ້າຫາກວ່າບໍ່ມີກໍສາມາດແທກໄດ້ເລີຍ. ສາມ ວິທີເອົາບາຫຼອດເຂົ້າທາງຮູທະວານ. ວິທີນີ້ຈະໃຊ້ເວລາປະມານ 1 ຫາ 2 ນາທີ. ວິທີນີ້ເປັນວິທີທີ່ວ່າດີທີ່ສຸດ, ດີກວ່າເອົາຢູ່ບ່ອນອື່ນໆ, ເພາະວ່າຈະໄດ້ອຸນຫະພູມທີ່ຄົງທີ່ຂອງຮ່າງກາຍທີ່ແນ່ນອນທີ່ສຸດ. ວິທີເອົາບາຫຼອດທາງຮູທະວານ ໃຫ້ນອນສະແຄງຄຸເຂົ່າເຂົ້າທັງສອງເບື້ອງ ແລ້ວແຍ່ປາຍບາຫຼອດເຂົ້າທາງຮູທະວານ ໃຫ້ພໍດີສຸດຫົວບາຫຼອດ ແລະ ຈັບໄວ້ໃຫ້ດີ. ເມື່ອເວລາດີ້ນ, ຢ້ານບາຫຼອດຈະອອກເຂົ້າໄປໃນຮູທະວານນັ້ນເລີຍ. ຂໍ້ຫ້າມການເອົາບາຫຼອດເຂົ້າທາງຮູທະວານ. ໜຶ່ງ ຄົນເຈັບທີ່ປາດລິດສີດວງທະວານ. ສອງ ຄົນເຈັບທີ່ຖອກທ້ອງ ຫຼື ທ້ອງບິດ. ກ່ອນຈະເອົາບາຫຼອດແທກເຂົ້າທາງຮູທະວານ, ຕ້ອງເອົາຢາໝື່ນ ວາສລີນ ຫຼື ສະບູທາໃຫ້ມື່ນກ່ອນທຸກໆເທື່ອທີ່ຈະແທກ. ແລະ ຫຼັງຈາກແທກແລ້ວນັ້ນ, ຕ້ອງລ້າງບາຫຼອດໃສ່ນ້ຳສະບູ ຫຼື ນ້ຳສະອາດ ຫຼືວ່າຈະເຊັດດ້ວຍເຫຼົ້າ 90 ແລ້ວຈຶ່ງເຊັດໃຫ້ແຫ້ງ ແລ້ວເອົາໄປມ້ຽນໄວ້. ການອະທິບາຍກ່ຽວກັບວິທີແທກອຸນຫະພູມດ້ວຍບາຫຼອດຂອງກຸ່ມ 13 ຈົບພຽງເທົ່ານີ້. ຂໍຂອບໃຈ.